ກຽມໄຖອີກຮອບທີສອງພີ່ນ້ອງ. ໄຖຮອບນີ້ແລ້ວກໍຈະໄດ້ຍົກລ່ອງບາດນີ້. ກາບສະບາຍດີທ່ານຜູ້ຊົມ, ພົບກັບຊ່ອງເຂີຍນາດີອີກຄືເກົ່າພີ່ນ້ອງ. ມື້ນີ້ ຫຼັງຈາກທີ່ເຮົາໄຖດິນໄວ້ເມື່ອກ່ອນເນາະພີ່ນ້ອງ, ມື້ນີ້ກໍຈະກັບມາໄຖອີກເປັນຮອບທີສອງພີ່ນ້ອງ. ໄຖກົບຝຸ່ນເນາະພີ່ນ້ອງ, ໄຖກົບຝຸ່ນ ເພາະວ່າທາງທີມງານເຮົາເອົາຝຸ່ນໄປໂຮຍໃຫ້ທົ່ວ ແລ້ວກະຊິໄດ້ໄຖກົບບາດນີ້. ຫຼັງຈາກໄຖເສັດຮຽບຮ້ອຍແລ້ວ ກໍຊິໄດ້ຍົກລ່ອງເນາະພີ່ນ້ອງ ຫຼືວ່າຍົກພູນັ້ນເອງ. ສາມາດຕິດຕາມຮັບຊົມເພື່ອເປັນກຳລັງໃຈໃຫ້ທີມງານເຮົານຳພີ່ນ້ອງ. ຕອນນີ້ທີມງານເຮົາກະກຳລັງໄຖຢູ່ພີ່ນ້ອງ. ເມື່ອຍກະປ່ຽນກັນເນາະ. ໂອ້ ມື້ນີ້ແດດແຮງຂະໜາດເລີຍພີ່ນ້ອງ, ແດດແລ້ວກະມີລົມນຳອີກ. ຝັ່ງທາງນັ້ນໄຖເມື່ອເຊົ້ານີ້ພີ່ນ້ອງ, ແຕ່ວ່າເຂີຍນາດີບໍ່ໄດ້ຖ່າຍຄລິບເນາະ, ກໍເລີຍມາຖ່າຍເອົາຊ່ວງຕອນແລງໆ. ຝັ່ງນັ້ນແມ່ນໄຖລຽບຮ້ອຍແລ້ວ, ທາງທີມງານເຮົາກຳລັງເກັບຫຍ້າເກັບຫຍັງນີ້ລະພີ່ນ້ອງ, ຖອນຫຍ້າໂຕທີ່ບາງອັນມັນບໍ່ຂາດເນາະ, ກໍຈະໄດ້ເສຍຫຍ້າ ແລ້ວກະເອົາຄາດກວາດອອກ ໂຕກະຫຍ້າທີ່ເຮົາໄຖນັ້ນເນາະພີ່ນ້ອງເນາະ. ຖ້າບໍ່ກວາດອອກກະ ມັນກະຊິເຮັດໃຫ້ມັນຕິດອີກ, ເມື່ອເຮົາຫົດນ້ຳມັນກະຊິເກີດຫຍ້າອີກຄືເກົ່າ. ຕອນນີ້ກະກຳລັງໄຖຢູ່ພີ່ນ້ອງເອີຍ. ມື້ເຊົ້ານີ້ເຂີຍນາດີກະໄຖພີ່ນ້ອງ, ໄຖມືຈົນໂພງ ເພາະວ່າດິນມັນແຂງຂະໜາດເລີຍ, ດິນແຂງຂະໜາດພີ່ນ້ອງ. ນີ້ ໝາກພີດຈົນບໍ່ຢາກຊິເຂົ້າ, ຍອມຮັບເລີຍເລື່ອງແຂງນີ້ ດິນນີ້ ເພາະວ່າເປັນດິນໝາກຄອມເນາະພີ່ນ້ອງເນາະ. ປ່ຽນທີມງານແລ້ວ. ໂອ້ ທີມງານນີ້ເລັ່ງໄວຂະໜາດ. ຮອດຂັ້ນຕອນໃນການຄາດແລ້ວເນາະ. ທີມງານຮຸກຂີ້ເຫຍື້ອມີຢູ່ສອງຄົນ. ໄຫວຢູ່ບໍ່? ບໍ່ໄຫວກໍຕ້ອງໄຫວ ໃຜວ່າ. ກົດໄປໃສ? ໂອ້ ໂອ້ ທີມງານຄາດເຮົານີ້ເມົາຂະໜາດເລີຍ ເລັ່ງຈົນເລັ່ງ. ຕອນນີ້ຝົນຊິມາແລ້ວ ລົມແຮງໆ ມືດຝົນດຳຄຶ້ມມາເລີຍພີ່ນ້ອງ ເມກດຳມາແລ້ວ. ຕອນນີ້ມີລົມມາແຮງຂະໜາດ ອີກບໍ່ດົນກໍຄືຝົນກໍຊິຕົກແລ້ວເນາະ. ນີ້ພີ່ນ້ອງ ຫຼັງຈາກເຮົາໄຖແລ້ວກະຄາດຮຽບຮ້ອຍແລ້ວເນາະ ຄາດເອົາຫຍ້າອອກ ເອົາຫຍ້າເອົາຫຍັງອອກແລ້ວ ເຮົາກໍຈະມາເລີ່ມໃສ່ສະປຣິງເກີເນາະພີ່ນ້ອງ. ບັດນີ້ຕໍ່ຫຼັກສະປຣິງເກີໃສ່ ແຕ່ງລະບົບນ້ຳໃສ່ຄືນຄືເກົ່າ. ຫຼັງຈາກນັ້ນກະຊິໄດ້ເອົາໝາກເຜັດ ຫຼືວ່າເຄື່ອງປູກຂອງຝັງລົງມາປູກໃສ່ເນາະພີ່ນ້ອງເນາະ. ຕອນນີ້ກະມາທຳງານປົກກະຕິ ວັນນີ້ມາກັນແຄ່ສອງຄົນພີ່ນ້ອງເອີຍ ຄົນອື່ນກັບບ້ານໝົດແລ້ວ ເຫຼືອແຕ່ສອງຄົນມື້ນີ້. ມື້ນີ້ແມ່ນເຮັດວຽກສອງຄົນ. ສະປຣິງເກີເຮົາກໍຈະສູງປະມານນີ້ເນາະພີ່ນ້ອງ ເອົາພໍດີແປະກັບຫົວເລີຍ ສຳລັບຫົວເຮົາ ພໍດີແປະຖ້ວມຫົວເຄີຍນະດີ. ປາໂທ້ ລົມມາແຮງຂະໜາດເລີຍ. ໂອ້ ເຫຼັກລວດມີມັດຢູ່ບໍ່? ເອົາຕົວເກົ່າມັນລະມັດໄປ ບໍ່ພໍເທົ່າໃດເຮົາກໍຈັ່ງຊິຫາມາຕື່ມ. ຕອນນີ້ເຮົາກະບໍ່ເວົ້າຫຼາຍຢາຍຫ່າງເນາະພີ່ນ້ອງ ເຮົາກະຈະມາເລີ່ມຕໍ່ທໍ່ PE ໃສ່ສາມທາງທໍ່ PVC ເລີຍເນາະພີ່ນ້ອງ. ໄດ້ມາຄັ້ງໜຶ່ງ ຊາບຊຶ້ງຢູ່ໃນດວງໃຈ ດິນແດນທີ່ງາມວິໄລ ໃຜໄດ້ໄປເປັນຕາສະອອນ ມາເຫັນຂ້າງໜຶ່ງ ສຸນຂ້າງໜຶ່ງ ມັນແສນອ່ອນຊອນ ສາວນາຮີ ໃຈອ້າຍສະທ້ອນ ງາມງອນ ຫຼົງຮັກຝາກໃຈ ອ້າຍຂໍໄດ້ບໍ່ ນວນລະອໍ ຫາບໄດ້ບໍ່ນາງ ຖ້າຫາກສາວໃດຍັງວ່າງ ຊ່ວຍເປີດທາງແດ່ເດີໜ້າມົນ ເຖິງອ້າຍຮັກແທ້ ແຕ່ແພ້ຍ້ອນວ່າອ້າຍຈົນ ຂໍຝາກອ້າຍໄດ້ບໍ່ຈາກຄົນ ນວນນ້ອງໜ້າມົນ ສາວບ້ານເກດນີ້ ໂອ້ ສາວນາຮີ ງາມດີ ສຽງຫວານອິນອ່ອນ ໄດ້ຟັງຫົວໃຈເລື່ອນລອຍ ຄ່ອນຂ້າງທີ່ຈະມືດຄຶ້ມຂະໜາດເລີຍ ຄອຍຫ່ວງຫາແຕ່ນາງ ຂໍຝາກຮັກໄວ້ໃນຫົວໃຈຂອງນ້ອງ ໄດ້ຫາການກົບການຂຽດ ຖ້າຫາກສາວໃດຍັງວ່າງ ຊ່ວຍເປີດທາງໃຫ້ອ້າຍໄດ້ບໍ່ ໄດ້ບໍ່ ໂອ້ ນວນລະອໍ. ຕອນນີ້ຝົນຕົກແຮງຂະໜາດເລີຍພີ່ນ້ອງ ທາງທີມງານເຮົາກໍເລີຍຈຳເປັນຕ້ອງໄດ້ຢຸດພັກກ່ອນ ຢຸດພັກຜ່ອນເນາະ ເພາະວ່າຝົນຕົກແຮງ ດຽວຈະເປັນຫວັດ. ຕອນນີ້ຝົນກໍເລີ່ມຢຸດຕົກແລ້ວເນາະພີ່ນ້ອງ ກໍໄຜ່ໃບໄຜ່ຂຽວກະຈີຂະໜາດເລີຍ. ໝາກເຜັດທີ່ຈະກຽມເອົາລົງປູກກໍໃຫຍ່ແລ້ວພີ່ນ້ອງເອີຍ ໃຫຍ່ເກີນລະ ເຮົາເລັ່ງມືບໍ່ທັນ ໝາກເຜັດກໍເລີຍໃຫຍ່. ຕອນນີ້ກໍໄດ້ເວລາເລີກງານແລ້ວພີ່ນ້ອງ ກະພໍດີ ຝົນກະພໍດີເຊົາເນາະພີ່ນ້ອງເນາະ ຝົນກະຢຸດລະ ຮອດໂມງເລີກງານແລ້ວພີ່ນ້ອງເອີຍ ເຂີຍນາດີກໍຊິໄດ້ກັບບ້ານກ່ອນບາດນີ້ເນາະ. ກໍຊິໄດ້ຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ ແລ້ວພົບກັນໃໝ່ໃນ EP ໜ້າພີ່ນ້ອງເອີຍ. ສຳລັບໃນການຕໍ່ລະບົບນ້ຳສະປຣິງເກີໃນມື້ນີ້ກໍຖືວ່າຂໍຈົບໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ. ຕິດຕາມໄດ້ໃນ EP ໜ້າພີ່ນ້ອງ. ສຳລັບ EP ນີ້ຂໍລ່ຳລາພີ່ນ້ອງໄປສ່ຳນີ້ກ່ອນເນາະພີ່ນ້ອງ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີ ບາຍບາຍ. ຕິດຕາມໄດ້ໃນ EP ໜ້າພີ່ນ້ອງ. ນີ້ກໍຈະເປັນບັນຍາກາດຟ້າຫຼັງຝົນເນາະພີ່ນ້ອງ. ກໍຈະສົດໃສອີກນິດໜຶ່ງ ແຕ່ວ່າເມກຍັງຄຶ້ມຄືເກົ່າ ຍັງມືດຄຶ້ມຄືເກົ່າເນາະພີ່ນ້ອງເນາະ. ກໍຈະປະມານນີ້ພີ່ນ້ອງ ຟ້າຫຼັງຝົນ. ເຂີຍນາດີກໍຊິໄດ້ກັບບ້ານກ່ອນເນາະພີ່ນ້ອງ ເມືອໜຶ້ງເຂົ້າໜຶ້ງນ້ຳລະບັດນີ້.